ສະບາຍດີທຸກຄົນ, ຕອນນີ້ຟ້າດາບິນຢູ່ທີ່ພາກສັນເນາະ, ຈະລອງມາເບິ່ງບັນຍາກາດຢູ່ທີ່ພາກສັນນີ້ວ່າເຂົາເຈົ້າມີງານອີ່ຫຍັງ ຄືວ່າມີຄົນມາຫຼາຍແທ້ ລົດຫຼາຍແທ້. ໃນຟ້າດາບິນວົນໄປວົນມາຕັ້ງຫຼາຍຮອບ ກວ່າຊິໄດ້ບ່ອນຈອດລົດ ກວ່າຊິມີຄົນອອກແລ້ວເຮົາຈະໄດ້ຈອດລົດຫັ້ນນະເນາະ. ລົດມາຫຼາຍແຮງເດ້ ມີລົດບັກຫຼາຍໆ ວົນໄປວົນມາຫາບ່ອນຈອດລົດ, ບ່ອນຈອດລົດເຕັມ ບໍ່ມີບ່ອນຈອດເລີຍໃນຂະນະນີ້ຢູ່ທີ່ພາກສັນເນາະ. ນີ້ມື້ວັນເສົານະ ມື້ນີ້ວັນເສົາ ບໍ່ແນ່ໃຈວ່າເພິ່ນມີງານອີ່ຫຍັງ ແລ້ວກໍມີອີ່ຫຍັງ. ປົກກະຕິເສົາອາທິດກໍຄົນກໍຈະຫຼາຍຢູ່ແລ້ວນະ ຢູ່ທີ່ຫ້າງພາກສັນຢູ່ນີ້, ແຕ່ວ່າມື້ນີ້ຮູ້ສຶກວ່າຫຼາຍເປັນພິເສດວ່າ. ລາວກໍໂຊກດີໄດ໋ນີ້ ລາວກໍໂຊກດີໄດ໋ນີ້ ມີບ່ອນວ່າງບ່ອນນີ້ບ່ອນໜຶ່ງ ລາວຈອດແຖວນີ້ເລີຍ. ບາງຄົນກໍຈອດຢູ່ຕາມນີ້ຖ້ານະ ແຕ່ວ່າບໍ່ໄດ້ລົງເລີຍ ກໍຕ້ອງຈອດຖ້າໃຫ້ຄົນອອກຫັ້ນນະ ໃຫ້ມີຄົນອອກແລ້ວກໍເຮົາຈຶ່ງຈະຈອດໄດ້ຫັ້ນນະ. ເພາະຢູ່ນີ້ກົດລະບຽບເຂົາເຈົ້າກໍຄ່ອນຂ້າງຈະອັນນັ້ນໜັກໄດ໋ ປັບໃໝ 500,000 ໄດ໋. ຜູ້ໃດຈອດລົດບໍ່ຖືກລະບຽບນະ ຈອດຊະຊາຍ ຈອດບໍ່ຖືກຕາມເສັ້ນຕາມອີ່ຫຍັງຈັ່ງຊີ້ນະ ຖືກປັບໃໝ 500,000 ໄດ໋ຢູ່ນີ້ນະ. ດຽວໄປເບິ່ງວ່າມີງານຫຍັງ ຄົນຄືມາຫຼາຍແທ້. ຕອນນີ້ຫ້າງພາກສັນກຳລັງໄດ້ຮັບຄວາມນິຍົມເນາະທຸກຄົນ, ກຳລັງໄດ້ຮັບຄວາມນິຍົມ, ຄົນມາຫຼາຍ ແລ້ວກໍມີຮ້ານຄ້າ ຮ້ານນັ້ນຮ້ານນີ້ກຳລັງຈະມາເປີດກັນຫຼາຍໆເນາະ. ເຫັນບໍ່ ອັນນີ້ເຂົາເຈົ້າກຳລັງມາຕົບແຕ່ງສະຖານທີ່ຢູ່, ດຽວກໍຈະມີການເປີດຮ້ານນັ້ນຮ້ານນີ້ໃໝ່ໆເຂົ້າມາເລື້ອຍໆນະ. ເບື້ອງຝັ່ງພຸ້ນກໍເປັນຮ້ານໝົດເລີຍ. ກໍເຂົ້າມາກໍຄືວ່າປົກກະຕິໄດ໋ເນາະ, ຜູ້ຄົນກໍຄືວ່າປົກກະຕິ ແຕ່ວ່າລົດຄືຫຼາຍແທ້. ບໍ່ແນ່ໃຈວ່າຊັ້ນສອງ ຊັ້ນອື່ນໆ ຄົນຈະຫຼາຍ ຫຼືວ່າເຂົາເຈົ້າມີງານອີ່ຫຍັງຫວາ ເປັນຈັ່ງໃດ? ດຽວເຮົາລອງໄປຕິດຕາມເບິ່ງນຳກັນເນາະທຸກຄົນ. ດຽວຈະຖ່າຍບັນຍາກາດຢູ່ທີ່ໃນຫ້າງໃຫ້ເບິ່ງກັນນຳເນາະທຸກຄົນ ວ່າເປັນແນວໃດ. ຫ້າງພາກສັນ ຫ້າງທີ່ໃຫຍ່ທີ່ສຸດໃນປະເທດລາວເຮົາ ແລ້ວກໍຄຶກຄື້ນທີ່ສຸດໃນປະເທດລາວເຮົາໃນຕອນນີ້ເນາະ, ຫຼູຫຼາທີ່ສຸດໃນປະເທດລາວເຮົາໃນຕອນນີ້ຫັ້ນນະ. ກໍຈະມີຮ້ານອາຫານ ມີຮອດພອດ ມີຫຍັງ ມີໝາລ່າຢູ່ນີ້ ແລ້ວກໍມີອາເມຊອນມາເປີດ ອາເມຊອນນີ້ມາເປີດຢູ່ນີ້. ຄົນຫຼາຍໄດ໋, ມື້ນັ້ນມາຫາບ່ອນນັ່ງບໍ່ມີ, ມື້ນີ້ມີບ່ອນນັ່ງບໍ່? ບໍ່ມີບ່ອນນັ່ງຄືກັນນະ, ຄົນເຕັມເດ້ ບໍ່ມີບ່ອນນັ່ງ. ບັດນີ້ວ່າຈະມາຫານັ່ງຄາເຟ ແຕ່ວ່າເຕັມ ບໍ່ມີບ່ອນນັ່ງແລ້ວ. ດຽວລອງໄປເບິ່ງບ່ອນອື່ນເບິ່ງ ວ່າຈະມີບ່ອນນັ່ງບໍ່. ບໍ່ມີບ່ອນນັ່ງຈັກໂຕເລີຍ ວ່າງໝົດ. ເອີຍ ບໍ່ແມ່ນ ເຕັມໝົດເລີຍ ອາເມຊອນ. ດຽວໄປເບິ່ງທາງເທິງວ່າມີບ່ອນນັ່ງບໍ່. ຕັ້ງໃຈຈະມານັ່ງຫຼິ້ນຢູ່ຮ້ານຄາເຟເນາະ, ອາດຈະໄປເບິ່ງໂຈມາ. ຄົນກໍຄືວ່າບໍ່ໄດ້ຫຼາຍໃດ໋ ກໍຄືວ່າແບບປົກກະຕິເລີຍ. ໂຈມາຈະມີບ່ອນນັ່ງຢູ່ຫວາ? ຕາມເບິ່ງກໍໜ້າຈະບໍ່ມີຄືກັນ. ຫາບ່ອນນັ່ງຍາກລະທຸກຄົນ, ຄາເຟກໍຄົນຫຼາຍຫັ້ນນະ, ບໍ່ມີບ່ອນນັ່ງນະ. ດຽວຍ່າງຫາເບິ່ງ ສະຕາບັກ ບາງທີກໍຫາບ່ອນນັ່ງຍາກຄືກັນ, ແຕ່ສະຕາບັກກໍລາຄາຄ່ອນຂ້າງຈະສູງນະ ຢ່າງທີ່ຮູ້ຫັ້ນແຫຼະ. ສະຕາບັກຍັງພໍມີຢູ່ເດ້, ສະຕາບັກຍັງພໍມີບ່ອນນັ່ງຢູ່ເນາະ. ເຮົາອາດຈະຕ້ອງໄປນັ່ງຢູ່ສະຕາບັກເອົາບໍ? ດຽວຍ່າງເລາະເບິ່ງບັນຍາກາດນີ້ກ່ອນ. ວ່າລະດິນມາຍ່າງເລາະເບິ່ງແລ້ວ ກໍບໍ່ໄດ້ເຫັນວ່າມີງານອີ່ຫຍັງໃດ, ກໍບໍ່ໄດ້ເຫັນວ່າມີງານອີ່ຫຍັງ. ມາທາງນີ້ກໍເປັນບຸບເຟ. ຊັ້ນສອງມີງານຫວາ? ດຽວລອງຂຶ້ນໄປຊັ້ນສອງລອງເບິ່ງ. ກໍບໍ່ໄດ້ມີຫຍັງເດ້. ຊັ້ນສອງເບື້ອງຟາກນີ້ແຮງງຽບນະ. ຈະມີຮ້ານມາເປີດໃໝ່ຢູ່ຫັ້ນ. ມີຫຼາຍຮ້ານກຳລັງຊິເປີດນີ້. ອັນນີ້ກໍກຳລັງເຮັດຢູ່ນະ. ກຳລັງເຮັດຢູ່ຫຼາຍຮ້ານເລີຍ. ກຳລັງຈະມາເປີດກັນຫັ້ນນະ. ແຕ່ວ່າໂຊນທາງນີ້ຫັ້ນ ຄົນມາບໍ່ຄ່ອຍຫຼາຍ, ແຕ່ມັນມີຫ້ອງນ້ຳຢູ່ນີ້ ກໍເລີຍມັກມາເຂົ້າຫ້ອງນ້ຳຢູ່ຊັ້ນສອງເບື້ອງທາງນີ້ນະ ເພາະວ່າຄົນບໍ່ມາກັນ. ຄົນບໍ່ມາກັນ ແລ້ວມັນມາແລ້ວຮູ້ສຶກວ່າມັນບໍ່ໄດ້ຖ້າກັນ ມັນບໍ່ໄດ້ບຽດກັນຫັ້ນນະ. ກໍກຳລັງມີຮ້ານມີຫຍັງມາເປີດແບບນີ້ ຢູ່ທີ່ຊັ້ນສອງ. ກໍມີຮ້ານເລີ່ມທະຍອຍເປີດມາເລື້ອຍໆນະ. ຊັ້ນສອງ ຊັ້ນສາມກໍຍັງບໍ່ທັນມີຫຍັງເທື່ອ ເຫັນປະ? ເຫັນທາງເທິງເຂົາເຈົ້າກໍເຮັດຢູ່ເດ້ ເຂົາເຈົ້າເຮັດອີ່ຫຍັງຮູ້ຢູ່. ສວນລາໝໍ້ໄຟ ແລ້ວມີຮ້ານອາຫານມາເປີດ. ເພິ່ນບໍ່ໄດ້ຈັດເປັນໂຊນເນາະ ແບບຮ້ານອາຫານ ຮ້ານອີ່ຫຍັງກໍແບບປະສົມປະສານກັນຢູ່ໄປໝົດເລີຍ. ເຂົາເຈົ້າບໍ່ໄດ້ຈັດເປັນໂຊນວ່າໂຊນນີ້ເປັນຮ້ານອາຫານ ໂຊນນີ້ເປັນໂຊນຂາຍເຄື່ອງຈັ່ງຊີ້ນະ. ເຫັນເຂົາເຈົ້າວ່າເປີດປະສົມປະສານກັນເຕັມໄປໝົດເລີຍ. ປະເດັນຄິດວ່າທາງເທິງນີ້ກໍໜ້າຈະມີຄາເຟຄືກັນ. ຖ້າທາງເທິງນີ້ມີຄາເຟ ທາງເທິງຄົນໜ້າຈະບໍ່ຫຼາຍປານໃດ. ທາງລຸ່ມຫັ້ນຄົນຫຼາຍໂພດນະ ຊັ້ນລຸ່ມຫັ້ນນະ. ຊັ້ນສອງຄົນຈະບໍ່ຄ່ອຍຫຼາຍ. ມີຢູ່ນະ ຖ້າຈື່ບໍ່ຜິດ. ຖ້າມີ ດຽວເຮົາຊິນັ່ງຢູ່ເທິງພີ້ເອົານະ. ໂອ້ ເຂົ້າໄປແຖວທາງໃນ ເຂົາເຈົ້າກໍເປີດຮ້ານໄປຫຼາຍແລ້ວເດ້. ດຽວລອງໄປເບິ່ງແຖວທາງໃນ. ອັນນີ້ກໍເປັນຮ້ານຂອງຫວານ ຂອງໄອສະຄຣີມ ອີ່ຫຍັງປະມານນັ້ນ. ອໍ ທາງພຸ້ນກໍເປັນຮ້ານຄາເຟເດີ ທາງພຸ້ນ. ດຽວລອງເບິ່ງທາງນີ້ກ່ອນ. ອໍ ທາງນີ້ມີຮ້ານຄຳມາເປີດຫຼາຍ ມີຮ້ານຄຳ. ໂອ້ ໂຊນນີ້ເຂົາເຈົ້າໜ້າຈະໃຫ້ເຮັດເປັນໂຊນຮ້ານຂາຍຄຳນີ້ ກຳລັງປັບປຸງຮ້ານ ກຳລັງຕົບແຕ່ງຮ້ານກັນຢູ່ນີ້. ເປັນຮ້ານຂາຍເຄື່ອງປະດັບ ຮ້ານຄຳອີ່ຫຍັງປະມານນັ້ນນະ ຊັ້ນນີ້ນະ ຄິດວ່ານະ. ໂອ້ ຄຶກຄື້ນໄປເລື້ອຍໆເນາະ ນີ້ ອີກບໍ່ດົນກໍຈະຄຶກຄື້ນ ກໍຈະເປີດຮ້ານເຕັມນີ້ແລ້ວນີ້. ມາໂຊນນີ້ ໜ້າຈະບໍ່ໄດ້ມີຄາເຟດອກແຖວນີ້ ຊັ້ນໃດ. ໂອ້ ມາໂຊນນີ້ກໍຄຶກຄື້ນເດ້ ຄົນຫຼາຍເດ້ນີ້ ໂຊນນີ້ກໍຄົນຫຼາຍເດ້. ອັນນີ້ມັນຈະມີຮ້ານເຄື່ອງສຳອາງ ຮ້ານນີ້ນະ ຄົນມາຊື້ກັນຫຼາຍນະ. ເດ້ ເຫັນບໍ່? ທາງພຸ້ນກໍເປັນຮ້ານໂຕນີ້ ທາງນີ້ກໍເປັນຮ້ານໂຕນີ້ເດ້. ອໍ ຄົນຫຼາຍເພາະຮ້ານໂຕນີ້. ນີ້ຈັ່ງໃດ? ເຂົາເຈົ້າມາຊື້ຫຍັງອັນນີ້? ມີຫຍັງຂາຍເປັນກະແລັມຫວາ? ຄົນຄືຫຼາຍແທ້. ຖ້າເປີດຮ້ານໃໝ່ບໍ່ ຫຼືຈັ່ງໃດ? ອໍ ມີພວກຂະໜົມນຳ. ຫອມຂະໜາດເລີຍຮ້ານນັ້ນ ຂະໜົມເຂົາເຈົ້ານະຫອມຂະໜາດເລີຍ. ນີ້ໜ້າຈະເປັນຮ້ານຄາເຟບໍ່ແມ່ນ? ເປັນຮ້ານຄາເຟ ແມ່ນແທ້ທຸກຄົນ ເປັນຮ້ານຄາເຟຢູ່ນີ້. ລອງເບິ່ງບັນຍາກາດຮ້ານກັນ. ເພາະເປັນຄາເຟແຕ່ເຂົາເຈົ້າມີແຕ້ມນະ ເປັນຄາເຟແຕ້ມຮູບໄປ ປະມານນີ້ທຸກຄົນ. ໃນຫ້າງກໍປົກກະຕິເດ້ ຄົນກໍບໍ່ໄດ້ແບບວ່າຫຼາຍຄຶກຄື້ນຫຼາຍນະ ແຕ່ວ່າງົງວ່າລົດຄືຫຼາຍແທ້ ເຂົາເຈົ້າມາງານອີ່ຫຍັງ. ດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີທຸກຄົນ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ນີ້ກໍຄືບັນຍາກາດຢູ່ທີ່ພາກສັນ ຫ້າງທີ່ໃຫຍ່ທີ່ສຸດໃນປະເທດລາວເຮົາ ຫຼູຫຼາທີ່ສຸດໃນປະເທດລາວເຮົາໃນຕອນນີ້ແລ້ວນະ. ກໍໄວ້ພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ສະບາຍດີ.